ທີ່ພິທີປະເມີນໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ພະແນກເຕັກໂນໂລຊີ ແລະ ການສື່ສານ ແຂວງຈຳປາສັກ ເປັນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2025. ວັນທີ 29 ທັນວານີ້ ໄດ້ມີກອງປະຊຸມປະເມີນສອງໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ພະແນກເຕັກໂນໂລຊີ ແລະ ການສື່ສານ ແຂວງຈຳປາສັກ ກໍຄື ໜ່ວຍພັກພະແນກເຕັກໂນໂລຊີ ແລະ ການສື່ສານ ແລະ ໜ່ວຍພັກບໍລິສັດໄປສະນີລາວ ຈຳກັດ ສາຂາແຂວງຈຳປາສັກ ເປັນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2025. ກອງປະຊຸມໄດ້ຈັດຂຶ້ນຢູ່ຫ້ອງປະຊຸມພະແນກດັ່ງກ່າວ ໂດຍການເປັນປະທານຂອງສະຫາຍ ແກ້ວ ສິລິສະຫວັດ ກຳມະການພັກແຂວງ, ເລຂາຄະນະພັກຮາກຖານ ພະແນກເຕັກໂນໂລຊີ ແລະ ການສື່ສານແຂວງ, ມີສະຫາຍ ທຽນໄຊ ສະຖາພອນ ເລຂາໜ່ວຍພັກພະແນກເຕັກໂນໂລຊີ ແລະ ການສື່ສານແຂວງ, ສະຫາຍ ວິໄລ ຄຳລີຊາ ເລຂາໜ່ວຍພັກບໍລິສັດໄປສະນີລາວ ຈຳກັດ ສາຂາແຂວງຈຳປາສັກ ພ້ອມດ້ວຍຄະນະກຳມະການກວດກາປະເມີນຜົນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນຂັ້ນແຂວງ, ຄະນະໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ, ຕາງໜ້າອົງການຈັດຕັ້ງມະຫາຊົນ ແລະ ສະມາຊິກພັກພາຍໃນສອງໜ່ວຍພັກດັ່ງກ່າວເຂົ້າຮ່ວມ. ໃນກອງປະຊຸມໄດ້ຜ່ານບົດລາຍງານການກະກຽມກວດກາປະເມີນຜົນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2025 ຂອງສອງໜ່ວຍພັກ. ຕໍ່ມາ, ຕາງໜ້າຜູ້ຮັບຜິດຊອບວຽກງານລັດ, ອົງການຈັດຕັ້ງມະຫາຊົນ ກໍໄດ້ລາຍງານການປະເມີນຊາວໜຸ່ມ, ແມ່ຍິງ, ກຳມະບານ ແລະ ປະເມີນລັດຖະກອນໂດຍຫຍໍ້. ພ້ອມນີ້ກໍໄດ້ຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2025 ໂດຍຕີລາຄາດ້ານດີ, ດ້ານອ່ອນ, ສາເຫດ ແລະ ບົດຮຽນທີ່ຖອດຖອນໄດ້ໃນການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນໃນ 1 ປີທີ່ຜ່ານມາ. ການປະຕິບັດບັນດາບາດກ້າວ, ຂັ້ນຕອນການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2025 ເຊິ່ງໄດ້ກຳນົດຈຸດປະສົງ, ຄາດໝາຍສູ້ຊົນແຕ່ລະດ້ານ ຕາມຫ້າມາດຖານ ສາມບາດກ້າວ. ໜ່ວຍພັກພະແນກເຕັກໂນໂລຊີ ແລະ ການສື່ສານ ປັດຈຸບັນມີສະມາຊິກພັກທັງໝົດ 27 ສະຫາຍ, ຍິງ 11 ສະຫາຍ, ໃນນັ້ນມີສະມາຊິກພັກສຳຮອງສອງສະຫາຍ. ສ່ວນໜ່ວຍພັກບໍລິສັດໄປສະນີລາວ ຈຳກັດ ສາຂາແຂວງຈຳປາສັກ ປັດຈຸບັນມີສະມາຊິກພັກທັງໝົດສີ່ສະຫາຍ, ຍິງໜຶ່ງສະຫາຍ. ພ້ອມນີ້ຍັງໄດ້ຜ່ານທິດທາງແຜນການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2026 ຂອງໜ່ວຍພັກພະແນກເຕັກໂນໂລຊີ ແລະ ການສື່ສານແຂວງ ແລະ ໜ່ວຍພັກບໍລິສັດໄປສະນີລາວ ຈຳກັດ ສາຂາແຂວງຈຳປາສັກຕື່ມອີກ.